ທັກທາຍສະບາຍດີຕອນເຊົ້າໆເດີທຸກຄົນ. ມື້ນີ້ກໍບໍ່ມີຫຍັງຫຼາຍທຸກຄົນ, ເອົາບັນຍາກາດການເຮັດງານມາຝາກທຸກຄົນຕາມຄຳຂໍທີ່ຫຼາຍໆຄົນຂໍມາວ່າຖ່າຍໜ້າງານໃຫ້ເບິ່ງແດ່, ສາມີເຈົ້າເຮັດງານແບບໃດ ເຮັດງານ. ມື້ນີ້ມາຖ່າຍໃຫ້ທຸກຄົນເບິ່ງແລ້ວ, ທຸກຄົນຕ້ອງເຂົ້າໄປເບິ່ງນະ, ຄັນບໍ່ເບິ່ງສາມີເສຍໃຈແນ່ນອນ. ຢອກໆທຸກຄົນ. ຂັ້ນຕອນນີ້ສາມີກໍກຳລັງເອົາໄກ່ໂຕເຂົ້າຕູ້ອົບ ເພື່ອຊິອົບໄວ້ຂາຍໃຫ້ລູກຄ້າ. ສາມີຊິມາຊີ້ແຈງອີກເທື່ອໜຶ່ງ, ສາມີເຮັດງານຢູ່ຮ້ານໄກ່ຫ້າດາວ. ຮ້ານໄກ່ຫ້າດາວມັນກໍຊິມີທັງໄກ່ທອດ ແລະ ໄກ່ຍ່າງເດີທຸກຄົນ. ຂັ້ນຕອນນີ້ສາມີກໍທອດໄກ່ຖິ້ມໄວ້ ແລ້ວກໍມາຂຶ້ນໄກ່ໂຕ ເພື່ອບໍ່ໃຫ້ມັນຊ້າເສຍເວລາໃນການເຮົາເຮັດງານ, ເຮົາກໍເຮັດໄປພ້ອມໆກັນ. ຫຼັງຈາກຕອນນີ້ໄກ່ມັນສຸກແລ້ວ, ສາມີກໍຊິມາເອົາໄກ່ທອດ, ເອົາໄກ່ທອດຂຶ້ນພັກນ້ຳມັນໄວ້ ເພື່ອໃຫ້ມັນສະເດັດນ້ຳມັນ. ໃນຂັ້ນຕອນນັ້ນ ສາມີກໍຊິມາຂຶ້ນໄກ່ໂຕຕໍ່ ເພື່ອໃຫ້ມັນເສັດສິ້ນທັນເວລາໃນການຂາຍ. ສຳລັບຄລິບນີ້ສາມີຂໍໂຕໄປເຮັດງານກ່ອນເດີທຸກຄົນ, ເພາະວ່າງານສາມີຍັງບໍ່ແລ້ວເທື່ອ. ມື້ໃດມີເວລາຊິມາຖ່າຍໃຫ້.